ມາເດີ ສາທຸ ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ຄຸນພະບໍລົມມະທາດ ໃຫ້ເຈົ້າປົກປັກຮັກສາ ຄຸ້ມຄອງປ້ອງກັນ ໃຫ້ຢູ່ດີມີແຮງ ຂຶ້ນເໜືອລົງໃຕ້ຕະຫຼອດປອດໄພ ຕົກບ່ອນຮ້າຍຍ້າຍແຊ່ບ່ອນດີ ໜ້າທີ່ການງານຈະເລີນກ້າວໜ້າ ການຄ້າຢ່າທຸກ ໝອງເສົ້າ ເງິນໃຊ້ຢ່າຂາດ ທອງໂຊກລາບ ລ່ຳລວຍ ສຸຂະພະລັງຍືນ. ກົ້ມຫົວລົງ. ເອົາ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານາ ລະພັດຕາເຖ ປະທັກຂິເນ. ໂອ້ ນີ້ນ້ອງຊື່ນີ້ໄດ໋ ໂຕ ລືມຊື່ເຈົ້າແຫຼະ. ຊື່ດອນ. ໂອ້ ເນາະ ຈື່ລະເວົ້າໄດ້ຢູ່ບໍ່? ຮະ ລະເວົ້າເຄີຍໄປຊື້ຂະໜົມໄປໃຫ້ໂຕຕະກີ້ຢູ່ເຮືອນແມ່ນບໍ່? ຈັກສິບ. ໝໍນີ້ໝໍລອນ ພີ່ນ້ອງເອີຍ. ນີ້ຫັ້ນນະ 10,000. ບໍ່ຮອດ 10,000 ນີ້ ອ່ະ ເນາະ. ຂໍຫຼາຍແທ້ນ້ອຍກໍໄປນັ້ນນີ້. ເອົາ ເຮັດອີ່ໃດ ເອົານຳເງິນນຳຜູ້ໃຫຍ່ເພິ່ນ. ມາຊິບອກແມ່ຕູ້ຢູ່ບໍ່? ເອົາເງິນນີ້ ອັນ ເອົາເງິນໄປເຮັດຫຍັງບາດນີ້? ເອົາໄປຊື້ ເອົາໄປຊື້ຫຍັງ? ເອົາໄປຮຽນ. ໄປຊື້ກິນຢູ່ໂຮງຮຽນ. ຢູ່ ປໍໃດລະໂຕ? ປໍ 2. ອ່ານເປັນຢູ່ບໍ່ໂຕ ກ? ຮະ? ເນາະ ນີ້ແຫຼະພີ່ນ້ອງເອີຍ ມື້ນີ້ກະເນາະ ເບິດສະຕິປັນຍາແລ້ວພີ່ນ້ອງເອີຍ ກະຫັນເຂົ້າວັດເຂົ້າວາເນາະ ເພິ່ງພະພຸດສາສະໜາ ພະພຸດ ພະທຳ ພະສັງຄະເຈົ້າ ພີ່ນ້ອງເອີຍ ໃຫ້ປົກເກົ້າງຳຫົວເນາະ ຜູ້ທີ່ເປັນພໍ່ ພໍ່ຢູ່ທາງໃນພຸ້ນ ເພິ່ນກະບໍ່ຊ່ວງບໍ່ສະບາຍ ພີ່ນ້ອງເອີຍເນາະ ອາການແຮງຊຸດໄປແຕ່ລະມື້ວ່າຊັ້ນ. ມື້ນີ້ກະໄດ້ມີໂອກາດເນາະ ໄປຢ້ຽມໄປເບິ່ງເພິ່ນ ແລ້ວກະຜ່ານມາທາງພີ້ແຫຼະພີ່ນ້ອງເອີຍ ບ້ານໂພນສິມ ບ້ານພະທາດອິງຮາງເນາະ ກາບໄຫວ້ຂໍພອນນຳສິ່ງສັກສິດກ່ອນພີ່ນ້ອງເອີຍເນາະ ໃຫ້ພໍ່ຫຼຸດພົ້ນຈາກທີ່ເປັນຢູ່ວ່າຊັ້ນຊະ ພີ່ນ້ອງເອີຍເນາະ ໃຫ້ຫາຍໃຫ້ເຊົາ ພີ່ນ້ອງເອີຍ ເນາະ ມື້ນີ້ກະ ກ່ອນອື່ນ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນໝົດສູ່ຄູ່ສູ່ຄົນເດີເນາະ ເຈີກັນກັບບ່າວຈັນພີ່ນ້ອງເອີຍເນາະ ເປີດຄລິບນຳສະເໜີຊ້າແດ່ໜ້ອຍໜຶ່ງເດີມື້ນີ້ພີ່ນ້ອງ ເພາະວ່າກະມາແຕ່ຢ້ຽມຕູ້ພໍ່ເພິ່ນພີ່ນ້ອງເອີຍ ພໍ່ແຂກເນາະ ກະອອກມາ ແລ້ວກະພາກັນຜ່ານມາທາງນີ້ພໍດີ ກະເລີຍຕັ້ງອົກຕັ້ງໃຈເຂົ້າມາມິ່ງຂໍພອນນຳ ສິ່ງສັກສິດເນາະ ພະທາດອີງຮັງ ພີ່ນ້ອງ ພະທາດຄູ່ບ້ານຄູ່ເມືອງ ແຂວງສະຫວັນນະເຂດນີ້ແຫຼະເນາະ. ພີ່ນ້ອງເອີຍ ກະກາບໄຫວ້ຂໍພອນຮຽບຮ້ອຍເນາະ ແລ້ວກະຊິທຳບຸນນຳຂອງເພິ່ນກ່ອນ ພີ່ນ້ອງເອີຍ. ໄປເນາະ. ຮ້ອນ ຮ້ອນ ພີ່ນ້ອງ ມື້ນີ້ອາກາດຕອນທ່ຽງໆເນາະ ທ່ຽງພໍດີເລີຍພີ່ນ້ອງ ມື້ນີ້ ໂຕ ຜູ້ຄົນເພິ່ນກໍບໍ່ຄ່ອຍມາຊ່ວງທ່ຽງ ເພາະວ່າຊ່ວງທ່ຽງນີ້ມັນຮ້ອນ ອາດຊິເປັນຊ່ວງແລງໆ ຫຼືວ່າຊ່ວງເຊົ້າໆ ພີ່ນ້ອງເອີຍເນາະ ທີ່ຜູ້ຄົນເພິ່ນມາເນາະ. ນີ້ແຫຼະ ກົດຂອງພະທາດອີງຮັງເຮົາກະ ຖ້າຜູ້ໃດຍັງບໍ່ຮູ້ພີ່ນ້ອງເອີຍເນາະ ກະຜູ້ຍິງນີ້ຫ້າມເຂົ້າພາຍໃນເນາະ ມີແຕ່ນັ່ງທາງນອກ ຜູ້ຊາຍເຂົ້າໄດ້ວ່າຊັ້ນຊະ. ເພິ່ນບອກຢູ່ນີ້ພີ່ນ້ອງເອີຍເນາະ ປົກກະຕິຖອດເກີບເພດຍິງຫ້າມເຂົ້າເນາະ. ໄປ ພາແມ່ຕາດຳເພິ່ນມານຳມື້ນີ້ພີ່ນ້ອງເອີຍເນາະ. ແລ້ວແລ້ວ ພີ່ນ້ອງເອີຍເນາະ ມາກາບມາໄຫວ້ເພິ່ນ ສິ່ງສັກສິດກ່ອນພີ່ນ້ອງເອີຍເນາະ ຄູ່ບ້ານຄູ່ເມືອງ ເພື່ອອີ່ຫຍັງຊິດີຂຶ້ນວ່າຊັ້ນຊະ. ພຸ້ນແຫຼະ ອັນເປັນທີ່ເພິ່ງທາງໃຈກ່ອນເນາະ ເບິດຫົນທາງແຫຼະພີ່ນ້ອງເອີຍເນາະ ຫັນເພິ່ງອັນພະພຸດທະທຳເພິ່ນກ່ອນ. ພຸ້ນແຫຼະ ເຮົາໄປໃຫ້ທາງຄູບາເພິ່ນມັດແຂນໃຫ້ໄປເນາະ ໃຫ້ອັນທາງຍ່າເພິ່ນອັນນັ້ນກ່ອນ ມັດຕໍ່ແຂນໃຫ້ພີ່ນ້ອງເອີຍເນາະ ເພື່ອເປັນສິລິມົງຄຸນ. ຈະເລີນພອນ ຢູ່ດີມີແຮງ. ມາ ໃຫ້ທາງຍ່າເພິ່ນມັດແຂນໃຫ້ກ່ອນພີ່ນ້ອງເອີຍ. ເບິ່ງຊ້າຍເບິ່ງ ຜົມມາລົງ ໃຫ້ກວດນີ້ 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 ງາມມື້ຄືນດີ ກວດເຂົ້າດີກວດເຂົ້າ ເພື່ອເຈົ້າມາໂຮມມາເດີ ສາທຸ ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ຄຸນພະບໍລົມມະທາດ ໃຫ້ເຈົ້າປົກປັກຮັກສາຄຸ້ມຄອງປ້ອງກັນ ໃຫ້ຢູ່ດີມີແຮງ ຂຶ້ນເໜືອລົງໃຕ້ຕະຫຼອດປອດໄພ ຕົກບ່ອນຮ້າຍໃຫຍ່ແຊ່ບ່ອນດີ ໜ້າທີ່ການງານຈະເລີນກ້າວໜ້າ ການຄ້າຢ່າທຸກ ຂອງເຊົ່າເງິນໃຊ້ຢ່າຂາດ ທອງໂຊກລາບ ລ່ຳລວຍສູ່ຂອງພະລັງຍືນ. ຜົມມາລົງ ເອົາ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານາ ລະພັດຕາເຖ ປະທັກຂິເນ. ບຸນຫຍັງເນາະຍ່າເນາະ? ບຸນ ບຸນຂວັນເຂົ້າ ບຸນຂວັນເຂົ້າ ສາລາໂຮງທຳ. ໂອ້ ໂດຍ ໂດຍ ເນາະ ຂຽນຊື່ເຮົາເອງເນາະ ຊື່ນາມສະກຸນໃສ່ ບ້ານໃສ່. ສຽງລົມ. ໄວໆເນາະ ດຽວຮອດບ່າຍໂມງຊ້ຳ 3 ໂມງ 2 ໂມງ. ຍັດຕະນັງ ຫີນັງ ຍັດຕະນັງ. ເອົາ ແມ່ມາ ແມ່ອອກ ແມ່ ເຊົາໝຸນເນາະ. ໃຫ້ຄົນນີ້ ໃຫ້ຄົນນີ້ ຄົນທີ່ເກີດເຂົາ ເຂົາເຈົ້າມາໂຮມມາເດີ ສາທຸ ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ຄຸນພະບໍລົມມະທາດ ໃຫ້ເຈົ້າປົກປັກຮັກສາຄຸ້ມຄອງປ້ອງກັນ ໃຫ້ຢູ່ດີມີແຮງ ຢູ່ດີມີສຸກ ຢູ່ໝັ້ນກວ່ານີ້ ສຸຂະພາບດີ ສຸຂະພາບລອງ ກົ້ມລົງ. ອະປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກະຕະວານະ ລະພັດຖາເຖ ປະທັກຂິເນ. ຂ້ານ້ອຍກາບລາເດີຍ່າເດີ. ແລ້ວກໍໄປຖ່າຍເມື່ອໃຫ້ລູກ. ສີແດງ ສີແດງ. ເອົາອີກເສັ້ນໜຶ່ງກໍໄດ້. ຢ່າມາ ກໍເອົາ ຢ່າມາ. ແຂນເມືອຝາກອັນສາວຕາດຳເພິ່ນກ່ອນ ເພິ່ນບໍ່ໄດ້ມານຳ ພີ່ນ້ອງເອີຍ. ຫຼຸດອອກແຕ່ດົນແລ້ວເດ້ ຂອງບ່າວຈັນກໍໄດ້ ບ່າວຈັນ ແຕ່ກ່ອນບ່າວຈັນນັບຖື ນັບຖືເດ້ ພີ່ນ້ອງເອີຍເນາະ. ເວລາອັນເພິ່ນຊິໃກ້ຊິຂາດ ແຕ່ບ່າວຈັນຊິມາມັດຕໍ່ຕະຫຼອດ ບໍ່ໃຫ້ເພິ່ນຂາດມືຫັ້ນນະເນາະ. ແຕ່ວ່າຊ່ວງໜຶ່ງນີ້ຂາດໄປເຫິງເຕີບ. ບໍ່ໄດ້ຄ່ອຍມາເນາະ. ເຫິງເຕີບ ເພາະວ່າເຮົາບໍ່ໄດ້ຄ່ອຍມານະ. ງາມໆ ອັນນີ້ເນາະ. ສາທຸ ເອົາໃຫ້ລູກ. ມາແຕ່ບ້ານໃດນະ? ບ້ານໂຄກໃຫຍ່. ໂດຍ ເຄີຍອັນມາເຮັດທຳບຸນຢູ່ນີ້ເລື້ອຍຢູ່ເມື່ອກ່ອນ ສ້າງປະຕູໂຂງກັບເຂົາບ່າວຊຽງເພິ່ນແຕ່ກີ້ ພາບ່າວທົງເພິ່ນມາບວດຕອນນັ້ນ ພີ່ນ້ອງເອີຍ 2-3 ປີທີ່ແລ້ວ. ອ້າຍ ເນາະ. ໄປເນາະ ພຸ້ນແຫຼະ ເຮົາຢາກທຳບຸນຢູ່ທາງເຂົ້າພຸ້ນເພີ່ມເຕີມອີກເນາະ. ອ້າຍ ໄປເນາະ. ນີ້ຊິເປັນໂບດທີ່ວ່າມີຄົນຈະມາບວດມາຫຍັງແມ່ນຂຶ້ນມານີ້ພີ່ນ້ອງ. ແມ່ນ ຕອນບ່າວທົງເພິ່ນບວດແຕ່ກີ້ກໍພາກັນຂຶ້ນມານີ້ເນາະ. ແມ່ນ ທຳການບວດ ແມ່ນ ຢູ່ນີ້ແຫຼະ. ອ້າວ ຢູ່ພຸ້ນແມ່ນຫຍັງຊະທີ່ເພິ່ນຂຶ້ນໄປ? ພຸ້ນນະ ບ່ອນອັນສາລານັ້ນພຸ້ນ ອັນນະ ສາລາ ກຸດຂອງຄູບາເພິ່ນ ອັນນະ. ອັນນັ້ນກໍວັດຄືກັນເນາະ. ແມ່ນ ກຸດຂອງທີ່ວ່າເພິ່ນນອນ. ອັນນີ້ຊິເປັນໝູ່ອັນວ່າ ຄືບ້ານເຮົາເອີ້ນສິມເນາະ. ທີນີ້ມີການບວດກັນຫຍັງແມ່ນມາອັນທຳການບວດຢູ່ນີ້ເນາະ. ອັນນີ້ກໍເປັນຕົ້ນຕານພີ່ນ້ອງເອີຍເນາະ. ເນາະ ກະແວະເຂົ້າມານິ່ງຂໍພົງຂໍພອນພີ່ນ້ອງເອີຍ ມື້ນີ້ເນາະ ກ່ອນຊິພຸ້ນແຫຼະ ລົງໄປຫາຕູ້ແມ່ຢູ່ນາ. ເພິ່ນກະບໍ່ຄ່ອຍໄດ້ມາຊ່ວງນີ້ ເພາະວ່າເພິ່ນເຫັນຕູ້ພໍ່ແລ້ວ ລາວອົດກັ້ນນ້ຳຫູນ້ຳຕາບໍ່ໄດ້ພີ່ນ້ອງເອີຍ ເພິ່ນກໍໄດ້ບໍ່ມາ. ຫາມເອົາ ນີ້ແມ່ ແມ່ນພໍ່ມີຢູ່. ໂອ້ ນີ້ນ້ອງຊື່ນີ້ໄດ໋ ໂຕດື່ມຊື່ເຈົ້າແຫຼະ? ຊື່ດອນ. ໂອ້ ເນາະ ຈື່ລາວເວົ້າໄດ້ຢູ່ບໍ່? ຮະ? ລາວເວົ້າເຄີຍໄປຊື້ຂະໜົມໄປໃຫ້ໂຕຕະກີ້ຢູ່ເຮືອນແມ່ນບໍ່? ຈັກສິບ. ໝໍນີ້ໝໍລອນພີ່ນ້ອງເອີຍ. ນີ້ຫັ້ນນະ 10,000. ບໍ່ຮອດ 10,000 ນີ້ ອະ ເນາະ. ຂໍຫຼາຍແທ້ນ້ອຍໆ ເອົາໄປເຮັດຫຍັງນີ້? ເອົາ ເຮັດອີ່ໃດ ເອົານຳເງິນນຳຜູ້ໃຫຍ່ເພິ່ນ. ເອົານົບມືເອົາເລີຍເດີ. ເຂົ້າໂຮງຮຽນບໍ່? ເຂົ້າໂຮງຮຽນ ມີໂຮງຮຽນຈັ່ງ ບໍ່ໃສ່ຮອດເກີບພີ່ນ້ອງແຕ່ລະຄົນ. ເອົາເງິນໄປຊື້ແນວກິນເດີລູກເດີ. ໄປຊື້ໄປទូທີບເດີ. ເອີຍ ພີ່ນ້ອງເອີຍ ທ້າວລອນ ຢູ່ບ້ານ ຊື້ທີ່ຊື້ອັນນັ້ນເຮັດເຮືອນໃຫ້ເພິ່ນຢູ່ບ້ານໂພນສິມພຸ້ນພີ່ນ້ອງເອີຍເນາະ. ຢູ່ກັບແມ່ຕູ້ເພິ່ນ ນ້ອງດອນ ຈົນຈຳເພິ່ນບໍ່ໄດ້ເນາະ. ມາຂໍເງິນ. ໂອ້ຍ ເດັກນ້ອຍພີ່ນ້ອງເອີຍເນາະ. ເອົາ ເກາະຖົງຄໍໄທໃສ່ບໍ່ຈັນກໍໄດ້ມື້ນີ້ ນີ້ພີ່ນ້ອງເອີຍເນາະ. ອາກາດດີດີເນາະ ພາຍໃນວັດໃນວາກໍໄດ້ພີ່ນ້ອງເອີຍ ນີ້ເນາະ. ເປັນພະທາດທີ່ຄູ່ບ້ານຄູ່ເມືອງພີ່ນ້ອງເອີຍເນາະ ທີ່ ຫຼາຍຄູ່ຫຼາຍຄົນກໍໃຫ້ຄວາມເຄົາລົບບູຊາ ມາແຕ່ທາງອື່ນທາງໄກຕ້ອງມາແວະ ພີ່ນ້ອງເອີຍ. ຖ້າມາສະຫວັນນະເຂດ ຮະ? ບໍ່ຮູ້ຊື່ ບໍ່ຈື່ຊື່ລາວບ່າວບໍ່? ເອີຍ ອ້າຍຊື່ອັນ ບ່າວຈັນເດີ. ໂອ້ຍ ໃສແມ່ຕູ້ ຢູ່ເຮືອນບໍ່? ມາຊິບອກແມ່ຕູ້ຢູ່ບໍ່? ເອົາເງິນນີ້ ເອົາເງິນໄປເຮັດຫຍັງບາດນີ້? ເອົາໄປຊື້ຫຍັງ? ເອົາໄປຮຽນ. ໄປຊື້ກິນຢູ່ໂຮງຮຽນ. ຢູ່ ປໍໃດລະໂຕ? ປໍ 2. ອ່ານເປັນຢູ່ບໍ່ໂຕ ກໍ? ຮະ? ແຂ້ວບ່ອງໝົດແຫຼະພີ່ນ້ອງເອີຍເນາະ. ໂອ້ຍ ເສື້ອເປື້ອນໝົດລະ. ເຮັດດີໄດ້ມາ ບັດເມືອໄດ້ ເຮັດດີໄດ້ເມືອ. ແມ່ ແມ່ເຮົາແມ່. ນີ້ແມ່ເພິ່ນເນາະ. ລືມໄປພີ່ນ້ອງ ບອກນ້ອງເພິ່ນ ບອກເມື່ອກີ້ນີ້ວ່າຢູ່ບ້ານໂພນສິມ ບໍ່ແມ່ນ ຢູ່ນີ້ເນາະ. ບ້ານຈັດສັນ. ຢູ່ບ້ານຈັດສັນ ໝ່ອງອັນນີ້ພີ່ນ້ອງ. ກົກເຄັ່ງ. ໝ່ອງກົກເຄັ່ງ ທີ່ເອື້ອຍບຸນເພິ່ນມາເຮັດເຮືອນໃຫ້ ຢູ່ເຢັນເປັນສຸກແລ້ວບາດນີ້ພີ່ນ້ອງ. ແຕ່ວ່ານ້ອງເພິ່ນນະ ໂອ້ ບໍ່ໄດ້ມາຕິ? ບໍ່ໄດ້ມາເລີຍມື້ອື່ນ. ສາວບຸນບ້ານນາມາຫາຢູ່ບໍ່? ບໍ່ມາແລ້ວ ໂຕຂີ້ດື້ ຢ່າດື້ແມ່ເດີ. ຢາກໃຫ້ເພິ່ນມາຫາ ຢ່າດື້ເດີ ມື້ໜ້າເດີລູກເດີ. ເດີ ໄປປ້າກ່ອນເດີມື້ນີ້ ມື້ໜ້າຊິມາຫາໃໝ່ເດີ. ເອົ້າ ສະບາຍດີປ້າລຸງກ່ອນ. ມີແຕ່ຂໍແຕ່ເງິນ. ເອີຍ ເບິດແລ້ວ ເບິດແລ້ວ ເບິດເງິນແລ້ວ. ເບິດເງິນແລ້ວນີ້ ເຫັນບໍ່ ເບິດແລ້ວ. ນີ້ຊິເອົາຈັບຂຶ້ນລົດເມືອນຳເລີຍ. ມາເຮັດວຽກ ຂໍນຳເພິ່ນກໍນຸບມືເອົາເດີເນາະ. ຈັບຂຶ້ນລົດເມືອນຳເລີຍ. ນັ້ນແຫຼະ ປິດແລ້ວ. ພໍແລ້ວ. ເອົາ ໂອເຄ ພີ່ນ້ອງເອີຍເນາະ. ໄປຊັ້ນເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ທັກມາຖ່າຍຢູ່ວັດຢູ່ວາ ແລ້ວກະຊິພາກັນເດີນທາງກັບບ້ານກ່ອນບາດທີນີ້ເນາະ. ມາຫາກິນເຂົ້າກິນນ້ຳຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ຍ.